ອ້າວ ສະບາຍດີພີ່ນ້ອງ. ມື້ນີ້ຂ້າພະເຈົ້າມີພາບບັນຍາກາດປຸງແຕ່ງອາຫານພື້ນບ້ານ, ອາຫານຫຼັ້ງ, ອາຫານເລີ່ມ, ອາຫານແຕ່ຄາວດຶກດຳບັນພີ່ນ້ອງ, ອາຫານລຸ້ນເກົ່ານະພີ່ນ້ອງ, ທີ່ພີ່ນ້ອງບໍ່ເຄີຍເຫັນມາກ່ອນວ່າຊະ. ແຕ່ວ່າຄົນຍຸກຫຼັງຫັ້ນນະພີ່ນ້ອງ ທີ່ຮູ້ວ່າອາຫານອັນແນວນີ້ເປັນອາຫານແບບໃດເນາະ. ອັນນີ້ຄືຂ້າພະເຈົ້າກ່ຽວກັບອາຫານເຄື່ອງຫວານພີ່ນ້ອງ, ຂອງຫວານຫັ້ນນະ, ອັນກ່ຽວກັບຂອງຫວານພື້ນບ້ານທີ່ພີ່ນ້ອງບໍ່ເຄີຍເຫັນມາກ່ອນເນາະ. ອັນນີ້ຈະໃຫ້ພີ່ນ້ອງ ອັນ ຮູ້ນຳກັນເລີຍພີ່ນ້ອງ. ອັນ ມາເລີ່ມຕົ້ນວ່າໃຫ້ພີ່ນ້ອງຮູ້ນຳກັນເລີຍເນາະພີ່ນ້ອງເນາະ. ເອົາມາເບິ່ງ ອັນນີ້ຄືພາບບັນຍາກາດຕອນນີ້ຂ້າພະເຈົ້າເຮັດເຂົ້າແຫຼກງາພີ່ນ້ອງ. ເຂົ້າແຫຼກງານີ້ ສ່ວນຫຼາຍຄົນຍຸກໃໝ່ນະພີ່ນ້ອງ ກໍຊິບໍ່ຮູ້ວ່າເຂົ້າແຫຼກງາເປັນເຂົ້າແນວໃດເນາະພີ່ນ້ອງເນາະ. ອັນນີ້ເອົາງາມາແລ້ວກໍມາຂົ້ວພີ່ນ້ອງ, ຂົ້ວໃຫ້ມັນເຂົ້າທີ່ເຂົ້າທາງ ແລ້ວກໍ ອັນ ເບິ່ງວ່າມັນພໍເຮັດບໍ່ນະພີ່ນ້ອງ. ອັນນີ້ເນາະ ຂັ້ນຕອນທຳອິດນີ້ຂົ້ວງາກ່ອນພີ່ນ້ອງ, ຕ້ອງໃຫ້ຂົ້ວນີ້ບໍ່ໃຫ້ມັນໄໝ້ເກີນໄປ, ໃຫ້ມັນ ອັນ ສ່ຳໃດສ່ຳໜຶ່ງນະ. ເຮົາກໍພັກຜ່ອນ ຖ່າຍໃຫ້ພີ່ນ້ອງເຫັນໃນຈໍນີ້ງາເນາະ. ອັນນີ້ງາທີ່ເຮົາກຳລັງກະກຽມເດີພີ່ນ້ອງເດີ, ກຳລັງຂົ້ວແລ້ວວ່າຊະເນາະພີ່ນ້ອງເນາະ. ອັນນີ້ຮູບແບບງາເຮົາທີ່ກຳລັງໄປກະກຽມໄປເຮັດເຂົ້າແຫຼກງາເນາະພີ່ນ້ອງເນາະ. ອ່ະ ໂອເຄ ຂັ້ນຕອນທີສອງພີ່ນ້ອງ ຄືເຮົາຈຽວນ້ຳຕານກ່ອນພີ່ນ້ອງ. ອັນນີ້ຄືຂັ້ນຕອນສອງເດີພີ່ນ້ອງເດີ, ເຮົາຈຽວນ້ຳຕານໃຫ້ມັນລະລາຍແບບນີ້ເນາະພີ່ນ້ອງເນາະ. ອັນນີ້ຂັ້ນຕອນສອງພີ່ນ້ອງ, ແຕ່ວ່າບໍ່ໃຫ້ມັນຮ້ອນເກີນໄປ ຢ້ານນ້ຳຕານໄໝ້ພີ່ນ້ອງ. ຖ່າຍໃກ້ໆພີ່ນ້ອງ. ອັນນີ້ຄືຂັ້ນຕອນສອງພີ່ນ້ອງ, ເຮົາມາຂົ້ວນ້ຳຕານໃຫ້ມັນລະລາຍກ່ອນພີ່ນ້ອງເນາະ ພີ່ນ້ອງເນາະ. ນີ້ກໍຖືວ່າເຮົາກະກຽມສອງຮູບແບບນະ ລຽບຮ້ອຍ. ໜຶ່ງນະ ເຮົາຂົ້ວງາ, ສອງນະ ເຮົາມາຈຽວນ້ຳຕານເນາະພີ່ນ້ອງເນາະ. ອັນນີ້ຂັ້ນຕອນທີສອງເດີພີ່ນ້ອງເດີ. ເຮົາຈຽວນ້ຳຕານສຳເລັດແລ້ວ ເຮົາກໍເບິ່ງວ່າມັນໂອເຄບໍ່, ກໍຖືວ່າໂອເຄແລ້ວສ່ຳນີ້. ໂອເຄ. ຫຼັງຈາກນັ້ນເຮົາມາຕຳງາໃຫ້ມັນແຫຼກພີ່ນ້ອງ, ໃຫ້ມັນລະອຽດນະ. ຄວາມໝາຍວ່າໃຫ້ມັນແຫຼກ ໃຫ້ມັນລະອຽດນະ. ແຫຼກກໍຄືພາສາລາວ, ລະອຽດກໍຄືພາສາເຂົາໃຊ້ທົ່ວໄປເນາະພີ່ນ້ອງເນາະ. ອັນນີ້ເຮົາມາຕຳງາໃຫ້ມັນລະອຽດເນາະພີ່ນ້ອງເນາະ. ເຮົາຄ່ອຍໆເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ຄືຂັ້ນຕອນໃນການເຮັດເຂົ້າແຫຼກງາພີ່ນ້ອງ, ເຂົ້າແຫຼກງາ ທີ່ຂ້າພະເຈົ້າເຫັນພໍ່ເຖົ້າແມ່ເຖົ້າເຮັດມາແຕ່ຍັງນ້ອຍຫັ້ນນະ. ແຕ່ວ່າມາສາທິດໃຫ້ລູກໃຫ້ຫຼານ ໃຫ້ຄົນລຸ້ນໃໝ່ເບິ່ງວ່າ ອັນນີ້ຄືເຂົ້າແຫຼກງາ. ເຂົ້າແຫຼກງານີ້ຄົນຍຸກໃໝ່ເຮົາບໍ່ຄ່ອຍຮູ້ດອກພີ່ນ້ອງ, ກໍຫຼືວ່າບໍ່ຮູ້ຊ້ຳນະ ວ່າເຂົ້າແຫຼກງາເປັນເຂົ້າຈັ່ງໃດວ່າຊັ້ນເນາະພີ່ນ້ອງເນາະ. ໂອເຄ. ອັນນີ້ຂັ້ນຕອນຕຳງາກຳລັງຊິແລ້ວພີ່ນ້ອງ, ກຳລັງຊິລະອຽດເນາະພີ່ນ້ອງເນາະ. ຕຳໆໆອີກໄລຍະໜຶ່ງ ເຮົາກໍສັງເກດວ່າມັນລະອຽດບໍ່ນະ. ອັນນັ້ນ ສ່ຳນີ້ກໍຄືວ່າລະອຽດພີ່ນ້ອງ. ວິທີຕຳງາພີ່ນ້ອງ ບໍ່ໃຫ້ມັນມຸ່ນເກີນໄປພີ່ນ້ອງ, ໃຫ້ມັນຢູ່ໃນລະຫວ່າງ 70 ເປີເຊັນເນາະພີ່ນ້ອງເນາະ, ຢູ່ໃນລະຫວ່າງ 70 ເປີເຊັນ. ຍ້ອນຫຍັງ? ຖ້າວ່າເຮົາຕຳງາມັນມຸ່ນເກີນໄປນະ ງາມັນຊິເປັນແປ້ງເນາະພີ່ນ້ອງເນາະ, ກິນແລ້ວມັນຊິບໍ່ແຊບນະ, ເວລາເຮົາກິນແລ້ວມັນຊິບໍ່ແຊບເນາະພີ່ນ້ອງເນາະ. ເອົາ ໃຫ້ພີ່ນ້ອງຄອຍເບິ່ງນຳກັນ. ອັນນີ້ຄືງາທີ່ເຮົາກະກຽມ ຊິກຳລັງນວດໃສ່ກັບເຂົ້າໜຽວເຮົາ. ເອົາ ໂອເຄ. ຫຼັງຈາກນັ້ນເຮົາມາເບິ່ງເຂົ້າໜຽວເຮົາພີ່ນ້ອງ, ເຮົາມາຈົກເບິ່ງເຂົ້າໜຽວນີ້ນະພີ່ນ້ອງ. ແລ້ວເຮົາຊິໃຊ້ເຂົ້າໜຽວຈັກກະລາມ ຕໍ່ງາ ອັນ ຈັກກະລາມວ່າຊະ. ຖ້າວ່າງານ້ອຍ ເຮົາກໍຕ້ອງໃສ່ເຂົ້ານ້ອຍພີ່ນ້ອງ. ຖ້າວ່າງານ້ອຍໃສ່ເຂົ້າຫຼາຍນີ້ ລົດຊາດມັນກໍຊິບໍ່ແຊບເນາະພີ່ນ້ອງເນາະ. ຂ້າພະເຈົ້າຊິສາທິດໃຫ້ເບິ່ງວ່າ ອັນ ຖ່າຍໃຫ້ງາເບິ່ງ ໃຫ້ເຫັນງາ ໃຫ້ພີ່ນ້ອງເບິ່ງ. ເຮົາມາສາທິດວ່າງາສ່ຳນີ້ ເຮົາຊິໃສ່ເຂົ້າໜຽວສ່ຳໃດເນາະ. ອັນນີ້ ອັນ ຖ່າຍມາໃສ່ເຂົ້າໜຽວນີ້. ອັນນີ້ງາສ່ຳນີ້ ເຮົາໃສ່ເຂົ້າໜຽວສ່ຳໃດ. ອັນນີ້ຄືຂ້າພະເຈົ້າຊິສາທິດວ່າ ຂ້າພະເຈົ້າຊິໃສ່ເຂົ້າໜຽວສ່ຳນີ້ເດີພີ່ນ້ອງເດີ. ໃຫ້ພີ່ນ້ອງຄອຍເບິ່ງນຳກັນ. ອັນນີ້ຄືເຂົ້າໜຽວທີ່ຂ້າພະເຈົ້າຊິກະກຽມໃສ່ງາວ່າຊະເນາະພີ່ນ້ອງເນາະ. ຫຼັງຈາກນັ້ນກໍເຮົາ ເຮົາຄ່ອຍໃສ່ທ່ຽວລະໜ້ອຍວ່າມັນຊິສ່ຳໃດນະ ເຮົາໃສ່ເລີຍເນາະພີ່ນ້ອງເນາະ. ນີ້ເຮົາເອົາເຂົ້າລົງໃສ່ຄົກເລີຍເດີພີ່ນ້ອງເດີ. ຖ່າຍມັນຈະແຈ້ງ ເຮົາເອົາເຂົ້າໃສ່ຄົກເລີຍພີ່ນ້ອງ ແລ້ວເຮົາກໍຕຳໃສ່ກັບງານະພີ່ນ້ອງ. ເອົາເຂົ້າຕຳໃສ່ກັບງາກ່ອນ ແຕ່ວ່າເຮົາຕຳເຂົ້າຂະໜາດນ້ອຍກ່ອນເນາະພີ່ນ້ອງເນາະ ວ່າມັນຊິເໝາະສົມສ່ຳໃດຫັ້ນນະ. ເຮົາຕຳໄປເລື້ອຍໆເນາະພີ່ນ້ອງເນາະ ໃຫ້ພີ່ນ້ອງຄອຍເບິ່ງນຳກັນເດີພີ່ນ້ອງເດີ. ອັນນີ້ຄືເຂົ້າແດງງາ. ເອົາ ຄັນເຂົ້າມັນກໍເພີ່ມໆອີກ ອັນນັ້ນ ແລ້ວເຮົາມາເບິ່ງພີ່ນ້ອງວ່າ ເຂົ້າກັບງາມັນເຂົ້າກັນສ່ຳໃດເນາະພີ່ນ້ອງເນາະ. ແລ້ວເຮົາມາເບິ່ງວ່າຄວາມເໝາະສົມຫັ້ນນະພີ່ນ້ອງ ວ່າເວລາເຮົາຕຳເຂົ້າກັບງານີ້ມັນຊິເຂົ້າກັນໄດ້. ເວລາເຮົາຕຳນີ້ເຮົາຕ້ອງເບິ່ງເດ້ພີ່ນ້ອງ ຕ້ອງໃຫ້ງາກັບເຂົ້າໃຫ້ມັນເຂົ້າກັນເປັນເນື້ອລະອຽດເນາະພີ່ນ້ອງເນາະ. ອັນນີ້ເຮົາກໍຕ້ອງໃຊ້ເວລາແດ່ ເພາະວ່າເຮັດເຂົ້າແດງງານີ້ຕ້ອງໃຊ້ເວລາເດ້ພີ່ນ້ອງ ໃຊ້ແຮງໃຊ້ເວລາແດ່ຈັກໜ້ອຍເນາະພີ່ນ້ອງເນາະ. ເພາະວ່າອາຫານອັນນີ້ເປັນອາຫານພື້ນບ້ານເຮົາ ອາຫານບູຮານກໍວ່າໄດ້ພີ່ນ້ອງ ອາຫານດັ້ງອາຫານເດີມແຕ່ຄາວດຶກດຳບັນ ພໍ່ເຖົ້າແມ່ເຖົ້າສືບທອດກັນມານະພີ່ນ້ອງ. ມາສາທິດໃຫ້ຄົນລຸ້ນໃໝ່ເບິ່ງວ່າເຂົ້າແດງງາເປັນແບບໃດເນາະພີ່ນ້ອງ. ອັນນີ້ຄືເຂົ້າແດງງາເດີພີ່ນ້ອງເດີ. ພໍ່ແມ່ເຄີຍເອີ້ນມາຕໍ່ໆກັນມານະວ່າເຂົ້າແດງງາພີ່ນ້ອງ. ໂອເຄ ເອົາ ພີ່ນ້ອງ ຄອຍເບິ່ງໄປນຳກັນເດີພີ່ນ້ອງເດີ. ໝໍ້ໆຊິສຳເລັດແລ້ວພີ່ນ້ອງ ກຳລັງເຂົ້າຂັ້ນຕອນທີສຸດທ້າຍເນາະພີ່ນ້ອງເນາະ. ເຂົ້າກັບງາກຳລັງເຂົ້າກັນ. ອັນນີ້ເຮັດເຂົ້າແດງງາກໍຕ້ອງໃຊ້ເວລານີ້ແຫຼະພີ່ນ້ອງ ເພາະວ່າເຮົາຕ້ອງຕຳໃຫ້ເຂົ້າກັບງາມາໃຫ້ມັນເປັນເນື້ອດຽວກັນນະພີ່ນ້ອງ. ເຮົາກໍຕ້ອງໃຊ້ເວລາຈັກໜ້ອຍເນາະພີ່ນ້ອງເນາະ. ອັນນີ້ຂ້າພະເຈົ້າໄດ້ສູດນຳພໍ່ເຖົ້າແມ່ເຖົ້າ ເພິ່ນພາເຮັດນະ ແຕ່ກີ້ ແຕ່ຄາວເຮັດ ເພິ່ນພາເຮັດແຕ່ຍັງນ້ອຍເນາະ ເຮັດໃຫ້ຄົນລຸ້ນໃໝ່ເບິ່ງ ເຮັດຈັ່ງໃດເຂົ້າແດງງາເນາະພີ່ນ້ອງເນາະ. ອັນນີ້ເບິ່ງນຳກັນເດີພີ່ນ້ອງເດີ ຄ່ອຍເບິ່ງນຳກັນ. ກໍຖືວ່າສ່ຳນີ້ກໍໂອເຄແລ້ວພີ່ນ້ອງ. ອັນນີ້ຂັ້ນຕອນສຸດທ້າຍ ເວລາເຮົາຕຳເຂົ້າໃສ່ງາເດີພີ່ນ້ອງເດີ ຂັ້ນຕອນສຸດທ້າຍ ວິທີຕຳເຂົ້າໃສ່ງາພີ່ນ້ອງ. ຂັ້ນຕອນທີສອງ ບັດນີ້ເຮົາມາເບິ່ງນ້ຳຕານພີ່ນ້ອງ. ອັນນີ້ນ້ຳຕານທີ່ຂ້າພະເຈົ້າກະກຽມມ້ຽນ. ຂັ້ນຕອນສອງນີ້ເຮົາຕ້ອງເອົາເຂົ້າໃສ່ກັບນ້ຳຕານເດ້ພີ່ນ້ອງເນາະ. ນີ້ເດີພີ່ນ້ອງເດີ ນີ້ເອົາເຂົ້າໃສ່ກັບນ້ຳຕານທີ່ກ່ຽວແລ້ວນະພີ່ນ້ອງ ເອົາມາໃສ່ເນາະພີ່ນ້ອງເນາະ. ຕັກນ້ຳຕານໃສ່ເຂົ້າເນາະພີ່ນ້ອງເນາະ. ເຮົາເບິ່ງ ນີ້ ແລ້ວເຮົາມາຕຳນ້ຳຕານພີ່ນ້ອງ ຕຳນ້ຳຕານໃສ່ກັບເຂົ້ານະພີ່ນ້ອງ ຕຳໄປເລື້ອຍໆເນາະພີ່ນ້ອງເນາະ. ຕຳໄປເລື້ອຍເນາະພີ່ນ້ອງເນາະ ເຮົາຕຳນ້ຳຕານ ເພາະວ່າເວລາເຮົາຕຳນ້ຳຕານໃສ່ເຂົ້ານີ້ ມັນຄ່ອຍລະລາຍເອງມັນ. ເຮົາມາ ນ້ຳຕານນີ້ເຮົາກໍຕ້ອງໃສ່ມັນເບິດເລີຍກໍໄດ້ພີ່ນ້ອງ ເພາະວ່າເຮັດໃຫ້ມັນມີລົດຊາດແຊບນະພີ່ນ້ອງເນາະ. ມີເທົ່າໃດເຮົາກໍໃສ່ເລີຍນ້ຳຕານ. ກໍຖືວ່າຫຍຸ້ງຍາກແດ່ເນາະພີ່ນ້ອງເນາະ. ໂອເຄ ເອົາ ພີ່ນ້ອງ ກຳລັງຊິສຳເລັດເດີພີ່ນ້ອງເດີ. ອັນນີ້ເຂົາກຳລັງເຂົ້າຂັ້ນຕອນສຸດທ້າຍພີ່ນ້ອງ ເຂົ້າແດງງາເຮົາ ເຂົ້າແດງງາພື້ນບ້ານເຮົາ. ອັນນີ້ກຳລັງເປັນແບບຮູບຮ່າງທີ່ໜ້າກິນນີ້ແຫຼະພີ່ນ້ອງ. ອັນນີ້ເຂົ້າແດງງານີ້ ເຮົາເວົ້າໄປແບບໜຶ່ງກໍວ່າ ຄືພາສາດຶກດຳບັນເຮົານະພີ່ນ້ອງ ວ່າຂອງຫວານ ຂອງຫວານພື້ນບ້ານພີ່ນ້ອງເນາະ ພີ່ນ້ອງເນາະ ອັນຂອງຫວານພື້ນບ້ານ. ອັນນີ້ຄືເຂົ້າແດງງາພີ່ນ້ອງ ສະໄໝແຕ່ກີ້ນະພີ່ນ້ອງ ເພິ່ນກໍບໍ່ຄ່ອຍໄດ້ກິນນ້ຳຫວານຈາກຕະຫຼາດດອກ ເພາະວ່າສະໄໝກ່ອນໆ ສະໄໝພໍ່ເຖົ້າແມ່ເຖົ້າເຮົາແຕ່ກີ້ບໍ່ມີຕະຫຼາດຊື້ກິນນະພີ່ນ້ອງ. ເພິ່ນກໍເຮັດຂອງຫວານດ້ວຍຕົວເອງ ເອົາງາມາຕຳໃສ່ກັບເຂົ້າ ໃສ່ກັບນ້ຳຕານພີ່ນ້ອງ ເຮັດແບບງ່າຍໆ ແລ້ວກິນກໍແຊບເດ້ພີ່ນ້ອງ. ອັນນີ້ຄືຂ້າພະເຈົ້າໄດ້ນຳສູດຫຼັງສູດເດີມໃຫ້ພີ່ນ້ອງເຫັນວ່າ ອັນນີ້ຄືເຂົ້າແດກງາພີ່ນ້ອງ. ເອົ້າ ອັນນີ້ກຳລັງຊິແລ້ວເດີພີ່ນ້ອງເດີ ກຳລັງເຂົ້າຂັ້ນຕອນສຸດທ້າຍ. ໂອເຄ ອັນນີ້ຂັ້ນຕອນສຸດທ້າຍເດີພີ່ນ້ອງ ຖືວ່າເຮັດສຳເລັດ ເສັດສິ້ນແລ້ວເນາະພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍຕັກໃສ່ຊາມ ຕັກໃສ່ຊາມເນາະພີ່ນ້ອງເນາະ ຕັກໃສ່ຖ້ວຍໃສ່ຈານນີ້ນະ. ແລ້ວຕັກໃສ່ຊາມ ແລ້ວໃຫ້ພີ່ນ້ອງເຂົາເຫັນໄປນຳກັນເດີພີ່ນ້ອງເດີ. ອັນນີ້ຄືຂັ້ນຕອນສຸດທ້າຍ ອັນນີ້ຄືເຂົ້າແດກງາເນາະພີ່ນ້ອງເນາະ. ໂອເຄ ອັນນັ້ນ ຫຼັງຈາກນັ້ນພີ່ນ້ອງ ເຮົາກະກຽມໃສ່ຈານແລ້ວເນາະ ພີ່ນ້ອງເນາະ ເຮົາກະກຽມໃສ່ຈານແລ້ວ ເຮົາກະເອົາງາມາໂຮຍໜ້າບາດໜຶ່ງເດີ ພີ່ນ້ອງເດີ. ເອົາງາທີ່ເຮົາມາຕຸກ ທີ່ຂົ້ວແລ້ວນະພີ່ນ້ອງ ມາໂຮຍໜ້າ ເພື່ອຫຍັງ? ເພື່ອໃຫ້ມັນມີສີສັນ ແລ້ວກໍໃຫ້ມັນແຊບພີ່ນ້ອງເນາະ ພີ່ນ້ອງເນາະ. ຖ່າຍໃຫ້ພີ່ນ້ອງເຫັນແຈ້ງໆ ເນາະພີ່ນ້ອງເນາະ ໃຫ້ພີ່ນ້ອງຄ່ອຍເຫັນໄປນຳກັນ. ອັນນີ້ຄືຂັ້ນຕອນທີ່ເຮົາເຮັດສຳເລັດຮູບແລ້ວເນາະພີ່ນ້ອງເນາະ. ດຽວໃຫ້ພີ່ນ້ອງເຫັນຄັກໆ ອີກບາດໜຶ່ງ. ເດີພີ່ນ້ອງເດີ ໃຫ້ເຫັນຮູບແບບໃນການເຮັດເຂົ້າແດກງາ. ອັນນີ້ຄືຂັ້ນຕອນສຸດທ້າຍເດີພີ່ນ້ອງເດີ ຂັ້ນຕອນທີ່ເຮົາກະກຽມຊິເອົາໄປກິນເນາະພີ່ນ້ອງເນາະ. ກໍຖືວ່າເປັນຕາໜ້າກິນພີ່ນ້ອງ ແຊບສຸດຍອດເດ້ພີ່ນ້ອງເນາະ ພີ່ນ້ອງເນາະ. ອັນນີ້ຄືຂອງຫວານຂອງຄົນລຸ້ນເກົ່າເດີພີ່ນ້ອງເດີ ຄືເຂົ້າແດກງາ ໃຫ້ພີ່ໃຫ້ນ້ອງເຫັນໄປນຳກັນເນາະພີ່ນ້ອງເນາະ. ຂັ້ນຕອນຕ່າງໆທີ່ຂ້າພະເຈົ້າສາທິດໄປເຮັດ ຖ້າວ່າພີ່ນ້ອງສົນໃຈກໍເຮັດໄປຕາມນັ້ນເດີພີ່ນ້ອງເດີ. ອັນນີ້ຄືຂັ້ນຕອນອັນທີ່ເຮັດສຳເລັດຮູບແລ້ວພີ່ນ້ອງ ເຮັດສົມບູນແບບແລ້ວເນາະພີ່ນ້ອງເນາະ. ເອົາ ໃຫ້ພີ່ໃຫ້ນ້ອງເຫັນອີກບາດໜຶ່ງເນາະພີ່ນ້ອງເນາະ. ຖ່າຍມຸມໄກ ແລະ ມຸມໃກ້ ຂອງຫວານຂອງຄົນລຸ້ນເກົ່າເນາະພີ່ນ້ອງເນາະ ຂອງຫວານຂອງລຸ້ນພໍ່ເຖົ້າແມ່ເຖົ້າເຮົາ ໃຫ້ຄົນລຸ້ນໃໝ່ເຫັນວ່າ ອັນນີ້ຄືຮູບແບບ ຮູບໂສມຕົວຈິງວ່າຊະ ເຂົ້າແດກງາເຮົາ ເຮັດຈາກເຂົ້າໜຽວກັບງາກັບນ້ຳຕານທອດ. ຫຼືວ່າຄັນເຮົາບໍ່ມີເວລາທອດນ້ຳຕານ ເຮົາກໍໃສ່ບໍ່ທອດກໍໄດ້ພີ່ນ້ອງ ເຮົາຕຳເລີຍກໍໄດ້. ຕຳກັບເຂົ້າໜຽວກັບງາເລີຍພີ່ນ້ອງ ຕຳໃຫ້ມັນໜຽວໆ ເຂົ້າກັນ ແລ້ວເຮົາກໍ ຖ້າວ່າສຳເລັດແລ້ວເຮົາກໍຮັບປະທານເລີຍພີ່ນ້ອງເນາະ ພີ່ນ້ອງເນາະ. ເອົ້າ ທ້າຍສຸດກໍຂໍໃຫ້ພີ່ໃຫ້ນ້ອງມີຄວາມສຸກຫຼາຍໆເດີພີ່ນ້ອງ ໃຫ້ຢູ່ດີມີແຮງຄູ່ຜູ້ຄົນ FC ພີ່ນ້ອງ ຄົນໃດຕິດຕາມຄລິບຂອງພູອ່ອນ ມະນີວົງ ກໍຂໍຂອບອົກຂອບໃຈເດີພີ່ນ້ອງ. ຂ້າພະເຈົ້າກໍຊິຈົບລົງພຽງເທົ່ານີ້ເນາະພີ່ນ້ອງເນາະ.